ໂຕນີ້ຢອດລົງເລິກ 30 ແມັດເນາະ ໄດ້ນ້ຳນີ້ປະມານ 2200 ລິດນີ້ລະຕໍ່ຊົ່ວໂມງ. ແຕ່ວ່າແດດໃນມື້ນີ້ມັນບໍ່ດີ ດີຢູ່ ແຕ່ວ່າມັນທຳງານບໍ່ເຕັມປະສິດທິພາບນະ ມັນທຳງານປະມານ 300 ປາຍວັດ ເຕັມສຸດປະມານ 500 ວັດ. ນີ້ຕໍ່ທໍ່ໄປ ຕໍ່ຈາກແຜງໂຊລາເຊວເລີຍ ຕໍ່ເຂົ້າແຜງໂຊລາເຊວ ຢອດລົງບໍ່ນີ້ ຢອດລົງບໍ່ນ້ຳ ຕໍ່ໄປເນາະ. ດຽວນີ້ທຳງານປະມານ 402 ວັດ 402 ວັດ. ເບິ່ງນ້ຳໄຫຼເນາະ ໄປບັງແດດໜ້ອຍໜຶ່ງ ມັນຈະຕັດລົດນ້ຳ. ນີ້ເບິ່ງນ້ຳໄຫຼ ທໍ່ນີ້ເປັນທໍ່ 32 ມັນຂະໜາດມັນປະມານທໍ່ 25 ນີ້ແຫຼະ ທໍ່ 25 ຂອງເຮົານີ້ ເຂົ້າເຕັມທໍ່ເລີຍ. ນີ້ນ້ຳ ຕັ້ງໃສ່ຖັງໂຕນີ້ປະມານ 30 ວິນີ້ 20 ປາຍ 30 ວິນີ້ມັນຈະເຕັມຖັງນີ້ເລີຍ.